ສະບາຍດີທຸກຄົນ ລາຕີກັບນີນາກະມາຮອດພິພິທະພັນ ຕອນນີ້ຢູ່ຂ້າງໜ້າຮອດພິພິທະພັນແລ້ວເນາະ. ໄປ ເຂົ້າໄປເບິ່ງກັນ ຈະເປັນຈັ່ງໃດ. ໄປ. ຕອນນີ້ກະບໍລິເວນທາງໜ້າຂອງຫໍພິພິທະພັນຂອງລາວເນາະ. ກ່ອນອື່ນເຮົາຊິໄປ ເຮົາກະໄປແວ່ຊື້ປີ້ກ່ອນພວກເຈົ້າ. ໄດ້ຍິນວ່າເຊິ່ງເຂົ້າຊົມໄດ້ ຄົນໜຶ່ງກະ 50,000 ກີບເນາະ ຄ່າປີ້ລົດ ຄ່າປີ້ເຂົ້າຊົມກະຄົນລະ 100,000 ກີບ. ລາຕີກັບນີນາມາສອງຄົນ ເບິດໄປ 300,000 ກີບ. ຂຶ້ນລົດຢູ່ພຸ້ນກະ ອັນນີ້ຄົນລະ 50 ເນາະ ພໍໄດ້ນະຫັ້ນນະ ຄົນລະ 100,000 ຄົນລະ 100,000 ກີບ. ລະບົບເຂົາຄືວ່າດີ ມີພະນັກງານກວດຄົນເຂົ້າຄົນອອກເນາະ ຄືວ່າດີ. ອັນນີ້ຕ້ອງເກັບຮັກສາໄວ້ຫວາ? ໂດຍ ຂອບໃຈ. ພວກເຮົາຈະໄດ້ຂີ່ລົດໄປເນາະ. ໂອເຄ let's go. ລົດຄືຊິຍົກລໍ້ແດ່ ເພາະວ່າຖ້າເຮົາບໍ່ຢາກຂີ່ລົດກໍຍ່າງມາໄດ້. ຫໍພິພິທະພັນລາວແຫ່ງນີ້ ເຂົາເຈົ້າກະຫາກະຈະເປີດເນາະ ຫາກະເປີດເຂົ້າຊົມໃນປີນີ້ ເປີດໃຫ້ນັກທ່ອງທ່ຽວເຂົ້າມາເບິ່ງເຂົ້າມາຊົມ. ລາຕີກະປື້ມໃຈເນາະ ດີໃຈທີ່ໄດ້ເຂົ້າມາ ທີ່ຈະໄດ້ເຂົ້າໄປເບິ່ງ ເຂົ້າໄປ ກະຍັງເມື່ອຍເດ້ ມັນແດດຮ້ອນເນາະ. ຖ້າຄົນໃດບໍ່ຢາກເສຍເງິນກໍສາມາດຍ່າງເຂົ້າມາຊົມໄດ້ເນາະ ເພາະວ່າເຂົາເຈົ້າກໍມີຈຸດບໍລິການໃຫ້ຄັນຮົ່ມຟຣີ. ພວກເຮົາເດີນທາງມາຕອນທ່ຽງເດ້ເນາະ ມາຮອດທີ່ກະບ່າຍລະ ອາກາດກະຢາກຮ້ອນໆໜ້ອຍໜຶ່ງ ແຕ່ກໍໄດ້ວິວດີພວກເຈົ້າ. ວິວທິວທັດແຖວນີ້ນະໂຄດງາມເລີຍ ເປັນທຳມະຊາດແບບເປັນທະເລສາບ ແບບບຶງ ເປັນບຶງເນາະ ເປັນໜອງເປັນບຶງ. ໃຊ້ເວລາຂີ່ລົດມາກະປະມານ 5 ນາທີພວກເຈົ້າ. ຄັນຖ້າຄົນໃດຢາກມາກໍແນະນຳໃຫ້ຍ່າງມາດີກວ່າເນາະ ຊົມວິວມານຳ ມັນບໍ່ໄດ້ໄກ ຄິດວ່າໄກ ຫຼຽວເບິ່ງຫັ້ນນະຄືວ່າໄກ ແລ້ວກະຄືວ່າແດດຮ້ອນ ແຕ່ເວລາ ເຮົາກະຮອດແລ້ວພວກເຈົ້າ. ເຂົ້າໄປເບິ່ງໃນກັນເປັນຈັ່ງໃດ ເພາະວ່າຂຶ້ນລົດມາກະໄດ້ເນາະ ຂຶ້ນລົດມາຄົນໜຶ່ງ 50,000 ກີບຕໍ່ຄົນ. ລາຕີກັບນີນາກະຂຶ້ນລົດມາເນາະ ເພາະວ່າອາກາດຢາກຮ້ອນໜ້ອຍໜຶ່ງ ເພາະວ່າມາຕອນສວຍ. ຈຸດປາຍທາງຂອງເຮົາຄືທີ່ນີ້ເນາະ. ເຂົ້າໄປເບິ່ງກັນເລີຍຄ່ະ ແດດກະຮ້ອນ. ຂໍ້ທີ່ຫ້າມເພິ່ນກະຄືເນາະ ລະບຽບ. ຂຶ້ນມາຮອດເທິງແລ້ວກະເຫັນກອງໃຫຍ່ເລີຍເນາະພວກເຈົ້າ ເຫັນກອງໃຫຍ່. ໂຕນີ້ກະເປັນຈຸດທີ່ເດັ່ນ ກອງໃຫຍ່ທີ່ກ່ອນຊິເຂົ້າໄປເນາະ. ເຖິງແດດຊິຮ້ອນ ຫຼື ຝົນຊິຕົກກໍບໍ່ໄດ້ເປັນອຸປະສັກຂອງລາຕີເນາະ. ດີໃຈແຮງທີ່ໄດ້ເຂົ້າມາໃນນີ້ ສະເຫວີດສະເຫວີຍດີເຈົ້າ ກວ້າງຫູກວ້າງຕາດີ. ຖ້າໃຜໄດ້ມາກໍລາຕີແນະນຳເດີ ມາ. ຍ່າງໄປຊື້ນ້ຳກິນກ່ອນພວກເຈົ້າ ຍ່າງໄປຊື້ນ້ຳກິນກ່ອນ ຄ່ອຍເຂົ້າໄປໃນ. ຕອນນີ້ຮ້ອນເນາະ. ໂອ້ ຢູ່ທາງນັ້ນ ທາງໜ້າພຸ້ນ ບ່ອນເຂົາເຈົ້າຂາຍນ້ຳພຸ້ນ ມີເຄື່ອງໃຫ້ປ່ຽນເດ້ເນາະ ມີເຄື່ອງໃຫ້ເຊົ່າເດ້. ໄປເບິ່ງກັນ. ຢູ່ຂ້າງຊ້າຍມືຂອງຫໍພິພິທະພັນກໍມີໂຊນອາຫານນຳເດີພວກເຈົ້າ ລາຄາກໍບໍ່ໄດ້ແພງ ມີນ້ຳ ແລ້ວກໍໂຊນອາຫານດ້ວຍເນາະ. ເທີຈະທານອະໄລ? ຊ່ວຍແດ່ ຊື້ຫຍັງຊ່ວຍແດ່. ອັນນີ້ແມ່ນຫຍັງ? ບຸ້ນເຈົ້າ. ຂາຍອັນເທົ່າໃດເຈົ້າ? 10,000 ກີບ. ເອົາອັນໜຶ່ງ. ເອົາໄດ້ອີກເດ້ ເຈົ້າຂາວ ສະຫຼັດໂລ. ອັນເທົ່າໃດນີ້? 40. ເອົາອະງຸ່ນສອງ ເອົານີ້ໜຶ່ງ. ຢູ່ຫັ້ນເດ. ເທົ່າໃດເຈົ້າ? ລວມເບິດ ນີ້ 60,000 ເຈົ້າ. ໂອເຄ ໂອນໄດ້ບໍ່? ໄດ້. ຊາລາເປົາແມ່ນບໍ່? ແມ່ນ ຊາລາເປົາ. ອັນເທົ່າໃດ? ແຊບໄດ໋ 30,000. ວິວງາມໆ ພວກເຈົ້າ. ພວກເຮົາຊິນັ່ງກິນອາຫານບຶດໜຶ່ງກ່ອນເນາະ ຄ່ອຍເຂົ້າໄປ. ອາກາດເຢັນ ກອງຕົ້ນໄມ້. ຕອນນີ້ບໍ່ແມ່ນລາຕີຢາກເຂົ້າເນາະ ນາງເພິ່ນຢາກເຂົ້າ. ແວ່ກິນເຂົ້າ ແວ່ກິນເຂົ້າກ່ອນ ບໍ່ໄດ້ກິນເຂົ້າສວຍ ອຸ່ນທ້ອງຈັກໜ່ອຍ. ມີອະງຸ່ນກັບຫຍັງເກາະ? ກັບຫຍັງ? ອັນນີ້ນະ ລືມຊື່ແລ້ວ. ຍໍ ຍໍຂາວ ແມ່ນລະ ມີອະງຸ່ນກັບຍໍຂາວ. ວິວແຖວນີ້ ແຊບແຮງວ່ານາງ ຈົນເຄາະຈອກຢູ່. ຕຽມແລ້ວໄດ໋ ຕຽມຊິອອກໄປແລ້ວໄດ໋ແກ. ເຕີມພະລັງແລ້ວ ຊິອອກໄປແລ້ວໄດ໋. ເຂົ້າໄປເບິ່ງ. ນີ້ເດ້ ເພິ່ນເຂົາເຈົ້າເຊົ່າຊຸດນະ. ໜ້າຮັກແທ້ຄົນນ້ອຍ. ໄປ ເຂົ້າໄປເບິ່ງໃນ. ມີຊຸດມັກບໍ່? ຖ້າມີຊຸດມັກກໍຊິເຊົ່າເນາະ. ເຂົ້າໄປເບິ່ງໃນ ໄປຖາມເຂົາເຈົ້າຊຸດໜຶ່ງເທົ່າໃດ ກໍຊິປະມານນີ້ເນາະ. ເຄື່ອງທີ່ເຮົາຕ້ອງນຸ່ງ. ອັນເອື້ອຍເຊົ່າຊຸດເທົ່າໃດເຈົ້າ? ມີຫຼາຍລາຄາ. ອັນນີ້ເທົ່າໃດ? ເປັນຄົນລະເຈົ້າ. ໂອ້ ຄົນລະເຈົ້າ. ເຊົ່າແລ້ວກໍແຕ່ງໜ້າ ເຮັດຜົມໃຫ້ເຂົາ. ເຈົ້າບໍ່ເຮັດ. ແລ້ວແຕ່ເຮີ. ບໍລິການດີຂະໜາດເຂົາເຈົ້າ ນາງເພິ່ນຫວີໃຫ້ເອື້ອຍ. ໂອ້ ຂອບໃຈ ຂອບໃຈຄົນນ້ອຍ. ຕອນນີ້ລະຕີກັບນີນາກັບໝູ່ເນາະ ກຳລັງເຂົ້າໄປໃນແລ້ວຈ້ະ ເພາະອາກາດຮ້ອນ ຮ້ອນແຮງ. ໄປເບິ່ງໃນກັນເປັນຈັ່ງໃດ. ເມື່ອກີ້ລະຕີກັບນີນາໄປຖາມຊຸດເນາະ ຊຸດລາຄາເລີ່ມຕົ້ນຫັ້ນນະ 200,000 ກີບ ແຕ່ລະຕີກັບນີນາອາກາດຮ້ອນ ໂຫດຢູ່ຂ້າງໃນບໍ່ມີແອ ຮ້ອນແຮງ ລະຕີກໍເລີຍບໍ່ນຸ່ງແຫຼະ ຂີ້ຄ້ານປ່ຽນເຄື່ອງເດ້ ອາກາດຮ້ອນ. ເຂົ້າໄປທີ່ໃນກັນຄ່ະ. ວ້າວ ສີມື ແລະ ລວດລາຍທີ່ເຂົາເຈົ້າແກະສະຫຼັກຫັ້ນນະພວກເຈົ້າ ໂຄດດີໂຄດງາມເລີຍ ເປັນສະໄຕແບບລາວໆໆໆແທ້ໆ. ທີ່ລະຕີກ້າວເຂົ້າມາໃນນີ້ນະ ຄືກັບລະຕີຍ້ອນຍຸກເຂົ້າໄປປະຫວັດສາດຂອງລາວເລີຍນະພວກເຈົ້າ ຄືກັບຮຽນໜັງສືຫັ້ນນະ ຄືກັບຍຸກສະໄໝຮຽນ ເຮົາຮຽນໜັງສື. ຖ້າໃຜບໍ່ເຄີຍມາ ລະຕີແນະນຳໃຫ້ມາບ່ອນນີ້ເດີ ຜູ້ໃດມັກປະຫວັດສາດລາວນະພວກເຈົ້າ. ເຂົາເຈົ້າແກະສະຫຼັກງາມຫຼາຍ. ຕົວນີ້ກໍເປັນມຸມຂ້າງໃນເນາະ ຂ້າງໃນເພິ່ນ. ນີ້ລະຕີກັບນີນາກໍເຂົ້າມາຢູ່ຈຸດໃນຂອງຫໍພິພິທະພັນ. ໄປເຂົ້າໄປເລາະເບິ່ງເປັນຈັ່ງໃດ. ກວ້າງໃຫຍ່ຫຼາຍພວກເຈົ້າ. ກໍຊິປະມານນີ້ເນາະ ລອບໆອ້ອມໆ. ຕົວນີ້ຄືເສົາຫຼັກເນາະ ເສົາພະສຸເມນ ກໍຊິປະມານນີ້. ໂຊນທາງລຸ່ມກໍເປັນໄມ້ທີ່ແກະສະຫຼັກ ທີ່ຈາກໄມ້ນອນຄ້ອນຕາຍເນາະ ທີ່ເປັນຮາກໄມ້ ຫຼື ຕົ້ນໄມ້ ຫຼືວ່າຕົ້ນໄມ້ທີ່ໄຫຼມາຈາກນ້ຳ ນ້ຳເຊາະນ້ຳເຈື່ອນເນາະ ເຂົາເຈົ້າຈະມາບໍລິຈາກຢູ່ທີ່ນີ້ເຈົ້າ. ຕົວນີ້ແມ່ນຫ້ອງສິລະປະລາວເນາະ. ຫໍພິພິທະພັນນີ້ ລະຕີກໍບໍ່ໄດ້ຮູ້ປະຫວັດສາດທັງເບິດເນາະ ລະຕີກໍຊິໃຫ້ເບິ່ງຮູບຄ່າວໆເອົາເນາະ ລະຕີກໍຈະບໍ່ອະທິບາຍເນາະ ລະຕີຈະບໍ່ຂໍອະທິບາຍແຫຼະ ຢ້ານອະທິບາຍບໍ່ຄື ລະຕີຈະເອົາຮູບ ເອົາບັນຍາກາດໃຫ້ເບິ່ງເອົາເນາະ. ກີ້ຊອກຫາໃນນາ ຊອກແທ້ຊອກວ່າພວກເຈົ້າ. ນະ ເປັນຫຍັງອອກມາຢືນຢູ່ນີ້? ຮ້ອນ. ຕອນນີ້ພວກເຮົາກໍເລາະເມື່ອຍແລ້ວເນາະ ຊິຕຽມຕົວອອກກັບ. ເປັນຈັ່ງໃດນາງ? ມ່ວນງາມ. ມ່ວນງາມ ມ່ວນງາມ ແຕ່ວິນຫົວໜ້ອຍໜຶ່ງຊິວ່າ ນາງວິນຫົວ ຊອກຫາແທ້ຊອກຫາວ່າ ມາເຈີຢູ່ຂ້າງນອກ. ໄປເບິ່ງລຸມມັນ ເຂົາເຈົ້າແກະສະຫຼັກໃໝ່ ແລ້ວມັນຄິວໜ້ອຍໜຶ່ງ ແລ້ວປວດຫົວ. ຄືມານັ່ງຢູ່ເທິງພີ້. ແມ່ນລະ ກໍມີກິ່ນໜ້ອຍໜຶ່ງເນາະ ແລ້ວກໍໃນມັນບໍ່ມີອັນແອເດ້ ມັນຢາກຮ້ອນເອົາໜ້ອຍໜຶ່ງ. ກໍມ່ວນຢູ່ ຄັນອາກາດດີກໍມ່ວນ. ໂອເຄ ພວກເຮົາກໍຊິພາກັນອອກກັບແລ້ວເນາະມື້ນີ້. ໜ້າຈະເຮັດເບິດເລີຍເນາະ ເຂົາບຸກເບີກຕື່ມແມ່ນບໍ່? ປົກກະຕິເຫັນເຂົາເຈົ້າບຸກເບີກອີກບັກຫຼາຍໆ ວ່າຊັ້ນ ເຂົາເຈົ້າໜ້າຈະແມ່ນຈະເຮັດເບິດເລີຍ. ປົກກະຕິຄິດວ່າເຂົາຈະບຸກເບີກເຮັດເປັນຫໍພິພິທະພັນເບິດເລີຍ. ຕອນນີ້ລາຕີກໍອອກມາທາງນອກເນາະ ໂຊນທາງຫຼັງ ມາຊອກ. ລາຕີກັບນີນາກໍຊິໄດ້ພາກັນອອກກັບກ່ອນພວກເຈົ້າເອີຍ. ຖ້າລາຕີເວົ້າບໍ່ຖືກ ຫຼືເວົ້າຜິດປະການໃດ ກໍຂໍໂທດຂໍອະໄພແດ່ເດີເຈົ້າ. ເພາະວ່າລາຕີກໍຮູ້ແດ່ບໍ່ຮູ້ແດ່ເນາະ ກໍຫາກໍມາຄັ້ງແລກ ມາຫໍພິພິທະພັນນີ້. ກ່ອນຊິອອກກັບ ລາຕີກໍຊິເອົາວິວແຖວໆນີ້ໃຫ້ເບິ່ງເນາະ ເອົາບັນຍາກາດແຖວໆນີ້ອ້ອມໃຫ້ເບິ່ງພວກເຈົ້າເອີຍ. ອັນນີ້ໂຕຈຸດທາງໜ້າເລີຍເນາະ ເຂົ້າໄປເລາະທາງໃນ ແລ້ວກໍອອກມາທາງຫຼັງ ແລ້ວກໍອ້ອມມາທາງໜ້າຄືເກົ່າແລ້ວ. ດຽວນີ້ພວກເຮົາກໍຊິພາກັນອອກກັບແລ້ວເດີ. ຈັ່ງໃດກໍພົບກັນໃນຄລິບຕໍ່ໄປເດີເຈົ້າ. ຈັ່ງໃດກໍກ່າວຄຳວ່າສະບາຍດີ. ກຳລັງອອກກັບແລ້ວເຈົ້າ. ເດ້ ທາງໜ້າເດ້ ຍັງບໍ່. ກ່ອນຊິຂີ່ລົດອອກກັບ ພວກເຮົາກໍຊິຊອກຊື້ແນວກິນໄປກິນຢູ່ທີ່ບ້ານກ່ອນ ຊອກແນວກິນໄປກິນກ່ອນ. ຕີມາແວະຊື້ເປັດພວກເຈົ້າ ໂລລະແສນ ເປັນຕອນ ເປັນຕອນ ຂົ້ວແກງ. ຂົ້ວແກງ. ອັນນັ້ນມັນກໍມີບໍ່? ແມ່ນຫຍັງ? ໝາກອັນສົ້ມໆນັ້ນນະ. ບໍ່ມີ ໝາກສົ້ມໆ ວ່າຊັ້ນ. ເອີ ແມ່ນ ອັນນີ້ຕົ້ນແກງເນາະ. ໂດຍ ຕົ້ນແກງ ໂລລະແສນ 2 ໂລ.